ທຽບໃສ່ເສດຖະກິດໃນເຂດນີ້ກໍຖືວ່າໜ້າຈະດີພໍສົມຄວນ. ຕົວນີ້ກໍເປັນອີກຫຼັງໜຶ່ງ, ຕົວນັ້ນກໍເປັນຫຼັງໜຶ່ງ. ອັນນີ້ຫຼາຍຄອບຄົວບໍ່ຢູ່ນຳກັນ? ນີ້ ອັນນີ້ເປັນເຮືອນດັ້ງເດີມເດ້. ອັນນີ້ຄືວິຖີຊີວິດຂອງຊົນເຜົ່າ. ອັນນີ້ເຂົ້າຫຍັງນີ້? ເຂົ້ານາບໍ່ນາງ? ເຂົ້ານາ. ພາສາເຈົ້າເອີ້ນວ່າອາແຕະບໍ່? ຫຼັງນີ້ກໍຊິປະມານນີ້ພີ່ນ້ອງ. ອັນນີ້ຄືຊິແມ່ນເຄື່ອງປ່າຂອງດົງພີ່ນ້ອງ. ຕົ້ນໄມ້ບໍ່ຂຶ້ນ. ໂຫດອີ່ຫຼີພີ່ນ້ອງ. ອັນນີ້ຄືເສັ້ນທາງທີ່ເຮົາຈະເດີນທາງໄປໝູ່ບ້ານລຶກລັບເອງ. ໝູ່ບ້ານລຶກລັບໃນລາວ. ໂຫດແຮງອີ່ຫຼີ. ຢ້ານແຕ່ຂາຂຶ້ນ. ໂອ້ໂຫ. ທັກທາຍສະບາຍດີທ່ານຜູ້ຊົມ, ບັນຍາກາດຕອນບ່າຍໂມງ. ຕອນນີ້ປະຕຸກຢູ່ທີ່ບ້ານລາໄລອັງກົງ ພີ່ນ້ອງເນາະ, ເດີນທາງອອກມາຈາກບ້ານລະເລາະ ເຊິ່ງວ່າເດີນທາງໄປພຸ້ນກໍຖືວ່າໃນຊ່ວງເຊົ້າ ຈົນຕອນນີ້ກໍຊ່ວງບ່າຍ ປະຕຸກກໍເດີນທາງມາຮອດໝູ່ບ້ານແຫ່ງນີ້ ເລີຍຈະພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດຂອງໝູ່ບ້ານມາຝາກມາຕ້ອນທ່ານຜູ້ຊົມເນາະ. ນີ້ທີມງານເຮົາເດີນທາງມາກໍຖືວ່າເມື່ອຍ ຫິວເຂົ້າແລ້ວ ແຕ່ປະຕຸກຍັງຈະລຸຍຕໍ່ຢູ່ເດ້ພີ່ນ້ອງເອີຍ. ໝູ່ບ້ານເພິ່ນກໍຈະເປັນໝູ່ບ້ານຕິດສາຍທາງນີ້ແຫຼະ ຈະມີຢູ່ສອງລາໄລເນາະ, ລາໄລຢູ່ທາງນອກນຳ ແລ້ວກໍລາໄລອັງກົງພີ່ນ້ອງເນາະ. ຕົວນີ້ຈະຂຶ້ນກັບຈຸດສຸມອາຕຸກເນາະ. ອັນນີ້ ຕົວນີ້ຄືເສັ້ນທາງເຂົ້າໄປຫາໝູ່ບ້ານເພິ່ນ. ນີ້ ດຽວປະຕຸກຈະພາທ່ານຜູ້ຊົມຍ່າງເລາະທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ. ນີ້ ອັນນີ້ບ້ານລາໄລອັງກົງພີ່ນ້ອງເນາະ, ເປັນບ້ານແບບຢ່າງປະຕິບັດກົດໝາຍເນາະ. ນີ້ຂຶ້ນກັບເມືອງສະໝວຍ ຈຸດສຸມອາຕຸກຕົວນີ້ເນາະ. ແຕ່ດຽວນີ້ຈະເປັນຕາແສງໝົດແລ້ວພີ່ນ້ອງ. ດຽວໄດ້ມາແລ້ວ ປະຕຸກຈະພາທ່ານຜູ້ຊົມເລາະເກັບເອົາຮູບພາບບັນຍາກາດຂອງໝູ່ບ້ານໃນຊົນນະບົດນີ້ມາຝາກມາຕ້ອນທ່ານຜູ້ຊົມທຸກໆທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ບັນຍາກາດໝູ່ບ້ານເພິ່ນຍາມຊ່ວງຕອນບ່າຍໆ ກໍຈະບໍ່ຄ່ອຍມີຜູ້ຄົນອາໄສຢູ່ ເນື່ອງຈາກວ່າເພິ່ນໜ້າຈະໄປເຮັດວຽກເຮັດງານ ກໍຄືໄປເຮັດຮົ້ວເຮັດສວນເນາະ. ກໍເລີຍຈະມາເກັບເອົາບັນຍາກາດໝູ່ບ້ານເນາະ, ໝູ່ບ້ານຊົນເຜົ່າປາໂກະທາງຕະເຂັບຊາຍແດນພີ້ເນາະ ລາວຫວຽດນາມ ກໍຄືທາງເມືອງສະໝວຍ ມາຝາກມາຕ້ອນທ່ານຜູ້ຊົມ. ນີ້ ເຮືອນຊານຂອງເພິ່ນທາງນີ້ກະຈະເປັນເຮືອນໄມ້ ເຮືອນໄມ້ເນາະ ທາສີຄັກແນ່ເນາະ ລາໄລອັງກົງເລີຍພີ່ນ້ອງ. ອັນນີ້ໄດ໋ ກໍຈະ ໂອ້ ຈະມີເຮືອນຫຼັງງາມຢູ່ນະພີ່ນ້ອງ ມີເຮືອນຢູ່ທັງສອງຟາກທາງ ເປັນເຮືອນໄມ້ ແຕ່ເພິ່ນເຮັດເປັນເຮືອນດິນ ແຕ່ວ່າແອ້ມດ້ວຍໄມ້. ນີ້ ອັນນີ້ເປັນເຮືອນຫຼັງງາມໆເນາະພີ່ນ້ອງເນາະ. ນີ້ເປັນເຮືອນໄມ້ ແຕ່ວ່າເພິ່ນເຮັດອອກແບບນີ້ສວຍງາມເລີຍທີດຽວພີ່ນ້ອງເນາະ ເປັນເຮືອນຫຼັງງາມໆ. ກໍຖືວ່າທຽບໃສ່ເສດຖະກິດໃນເຂດນີ້ກໍຖືວ່າໜ້າຈະດີພໍສົມຄວນ ເພາະວ່າເປັນໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມເດ້ ຊິເປັນຊາຍແດນລາໄລເນາະ. ໝູ່ບ້ານເພິ່ນກໍເລີຍມີການພັດທະນາ ອອກແບບຊົງຢາກອອກຫວຽດນາມເນາະ ແຕ່ບໍ່ມີຜູ້ຄົນອາໄສຢູ່ຫຼາຍເທົ່າທີ່ຄວນ ເນື່ອງຈາກວ່າເພິ່ນໜ້າຈະໄປເຮັດວຽກ ໄປຫາເງິນຫາຄຳອີ່ຫຍັງປະມານນີ້ພີ່ນ້ອງ. ບ້ານເພິ່ນກໍຈະຢູ່ທັງສອງຟາກທາງເນາະ ເປັນທາງສາຍຍາວໆເຂົ້າມາທາງພຸ້ນ ແລ້ວກໍມີເຮືອນຊານຂອງຊາວບ້ານນີ້ຢູ່ທັງສອງຟາກທາງນີ້ ມີຮ້ານຄ້າເນາະ ມີຮ້ານຄ້າພ້ອມ. ນີ້ ຖືວ່າຊີວິດການໄປຢູ່ເຂດນີ້ຖືວ່າດີພໍສົມຄວນເນາະທ່ານຜູ້ຊົມເນາະ. ແຕ່ເອກະລັກເຂດທາງນີ້ນີ້ແມ່ນເຮືອນຂອງເພິ່ນນີ້ຈະປຸກຕິດໆກັນພີ່ນ້ອງເນາະ ເປັນເຮືອນພີ່ເຮືອນອ້າຍເຮືອນນ້ອງ. ອັນນີ້ກໍຄືກັນ ໜ້າຈະເປັນເຮືອນແບບວ່າຍັງຢູ່ລວມໂຕກັນຢູ່ນີ້ ນີ້ກໍຈະປຸກຄືກັນກັບບ້ານທີ່ປະຕຸກເຄີຍໄປຜ່ານມາເນາະ. ນີ້ເປັນຫຼັງໜຶ່ງເນາະ ຕົວນີ້ກໍເປັນອີກຫຼັງໜຶ່ງ ຕົວນັ້ນກໍເປັນຫຼັງໜຶ່ງ ແບບຍາວໆ ແຕ່ວ່າຢູ່ຮ່ວມກັນ ໜ້າຈະປະມານຫຼາຍຄອບຄົວພໍສົມຄວນທ່ານຜູ້ຊົມ. ແຕ່ເມື່ອກ່ອນກໍຈະເປັນມຸງຫຍ້າ ແຕ່ດຽວນີ້ມາເປັນມຸງກະເບື້ອງເນາະ ມຸງອາລູຊິງ ແລ້ວກະມີໄຟຟ້າເຂົ້າລຽບຮ້ອຍ ໜ້າຈະມີສັນຍານໂທລະສັບພີ່ນ້ອງເນາະ ໃນໝູ່ບ້ານນີ້. ແຕ່ເອກະລັກເຂດນີ້ກໍຄືຈະມີຟືນຢູ່ໃຕ້ຖົນບ້ານ ຟືນນີ້ກໍຈະເອົາຟືນຈາກປ່າຈາກດົງ ລວມເຖິງຟືນຈາກການປູກຕົ້ນໄມ້ ກໍຄືປູກຢາງບົງຂອງຊາວບ້ານເນາະ ຖາກເປືອກໄປຂາຍ ແລ້ວກໍຈະເອົາໄມ້ນີ້ມາເຮັດຟືນແທນເນາະ. ອັນນີ້ຄືໝູ່ບ້ານໃນຊົນນະບົດ ເປັນໝູ່ບ້ານນ້ອຍໆໃນຊົນນະບົດນີ້ພີ່ນ້ອງ. ທີ່ມີໂອກາດເດີນທາງມານີ້ ກໍຈະມີຊາວບ້ານມາຂາຍເຄື່ອງຄືກັນເນາະ ມາເລາະຂາຍເຄື່ອງພີ່ນ້ອງ. ບ້ານຈະຍາວໆເຂົ້າໄປທາງດ້ານໃນເນາະ. ນີ້ ມັນມີຮ້ານຄ້າຊຸມຊົນນີ້. ໂອ້ ຄັກເນາະ ເອົາໝາກກ້ຽງເຮັດເລີຍ ເອົາໝາກກ້ຽງເຮັດຕີນລົດ. ນີ້ ອັນນີ້ຄືຊິເປັນເຮືອນຊົນເຜົ່າເພິ່ນເນາະ ກໍຈະເປັນລັກສະນະຝາໄມ້ເຮຍເນາະ ແຕ່ວ່າເພິ່ນປ່ຽນຖ່າຍແລ້ວ ຈາກອັນນັ້ນກໍເປັນ ຈາກສັງກະສີ ຈາກຫຍັງກໍເປັນກະເບື້ອງເນາະ ຈາກຝາໄມ້ເຮຍກໍຊິເປັນຝາໄມ້ອັນນັ້ນທຳມະດາພີ່ນ້ອງ. ນີ້ ຫຼັງນີ້ຈະປຸກຍາວໆໄປຈັ່ງຊີ້. ນີ້ ອັນນີ້ຄືເຮືອນຊົນເຜົ່າເພິ່ນເນາະ ຈະຢູ່ຮ່ວມກັນຫຼາຍຄົນເນາະ ປຸກຍາວໆນີ້ ເຫັນບໍ່ ເຮືອນເຂົາເຈົ້າໃນເຂດນີ້ ປຸກຍາວໆກັນໄປ ແຕ່ວ່າຕິດຈອດກັນໝົດ. ອັນນີ້ກໍຄືກັນເນາະ ນີ້ ກໍຈະປຸກຍາວໆໄປຊີ້ເລີຍ. ເປັນເຮືອນເກົ່າແກ່ໃນຊົນນະບົດເນາະ ແຕ່ວ່າມີໄຟຟ້າເຂົ້າມາແລ້ວເນາະ ມີໄຟຟ້າເຂົ້າມາຊົມໃຊ້ໃນໝູ່ບ້ານ. ແຕ່ເຮືອນຂອງເພິ່ນນີ້ຖືວ່າເຕົ້າໂຮມເຖິງຄວາມສາມັກຄີເນາະ. ນີ້ຄືຈະຢູ່ນຳກັນຫຼາຍຄອບຄົວເລີຍ. ອັນນີ້ຫຼາຍຄອບຄົວບໍ່ຢູ່ນຳກັນ? ຫຼາຍເນາະ. ມີຈັກຄອບຄົວນີ້ທັງໝົດຢູ່ນຳກັນນີ້? ໂດຍ ຫ້າຫົກຄົນ. ໂອ້ ເປັນຄອບຄົວດຽວໝົດ. ແມ່ນ. ແຕ່ວ່າຖ້າສົມມຸດວ່າໃຜເອົາຜົວເອົາເມຍລະຢູ່ເປັນຫ້ອງໃຜຫ້ອງມັນຊີ້ບໍ່? ແມ່ນ. ມີຈັກຄອບຄົວບັດນີ້ ອ້າຍນ້ອງເອົາຜົວເອົາເມຍລະ? ສອງ. ສອງເນາະ. ອັນນີ້ກໍຄອບຄົວໜຶ່ງບໍ່? ແມ່ນ. ອັນນີ້ກໍຄອບຄົວໜຶ່ງ. ແມ່ນ. ໂອ້ ອັນນີ້ກໍຄອບຄົວໜຶ່ງອີກ. ລວມສອງ. ລວມທັງໝົດລະສອງເນາະ. ສອງ ແມ່ນ. ໂຕນັ້ນຄືຊິແມ່ນເຕົາໄຟ. ແມ່ນ. ໂຕນີ້ກໍເຕົາໄຟເນາະ. ແມ່ນ. ແລ້ວກໍຫ້ອງນອນ ນອນຢູ່ນີ້. ອັນນີ້ກໍເຮືອນຄົວກັນ. ເປັນເຮືອນຄົວເນາະ. ໂຕເຮືອນນອນລະຢູ່ພີ້ບໍ່? ແມ່ນ ຢູ່ເທິງ. ເຮືອນໃຫຍ່. ອັນນີ້ເປັນເຮືອນໃຫຍ່ເລີຍເນາະ. ແມ່ນ. ນີ້ເນາະ ຂໍອະນຸຍາດເບິ່ງແດ່ເດີ. ນີ້ ນີ້ມີເຕົາໄຟເນາະ ນີ້ເນາະ ນີ້. ໂອ້ ຈະເປັນເຕົາໄຟໂຕນີ້ເນາະ. ໂອ້ ຈະແຕກຕ່າງ ສະແດງວ່າ ຄືສົມມຸດເຈົ້າເນາະ ກັບນ້ອງຊາຍເຈົ້ານີ້ ເອົາເມຍມາຢູ່ເຮືອນນີ້ ກໍຕ້ອງເຕົາໄຟໃຜເຕົາໄຟມັນແມ່ນບໍ່? ແມ່ນ. ໂອ້ ຄື ຕ່າງຫາກເຕົາໄຟ. ຖ້າສົມມຸດວ່າພໍ່ແມ່ເດ້ສະ ພໍ່ແມ່ກໍຕ້ອງຕ່າງຫາກອີກແມ່ນບໍ່? ຕ່າງຫາກ. ໂອ້ ບັດນີ້ເວລາເຮັດແຕ່ງຢູ່ຄົວກິນນີ້ ກິນນຳກັນບໍ່ ຫຼືວ່າກິນໃຜກິນມັນ? ຕ່າງ. ກິນໃຜກິນມັນເນາະ. ແມ່ນ. ແຕ່ຖ້າສົມມຸດມີອາຫານຫຼາຍນີ້ ແບ່ງປັນກັນກິນໄດ້ບໍ່? ແບ່ງຢູ່. ໄດ້ເນາະ. ມີຫຼາຍແບ່ງຢູ່. ຄັນບໍ່ໄດ້ຫຼາຍແລ້ວກໍບໍ່ໄດ້ແບ່ງເນາະ. ແຕ່ວ່າຢູ່ນີ້ຢູ່ລວມກັນຄືຈັ່ງຊີ້ແຫຼະເນາະ. ແມ່ນ. ບັດໄປເຮັດວຽກເດ້ສະ? ຢູ່ຕ່າງຫາກ. ເຮັດວຽກກໍຕ່າງຫາກເນາະ. ແມ່ນ. ເຮັດວຽກໃຜວຽກມັນ ແຕ່ວ່າຍັງຢູ່ນຳກັນເນາະ ເປັນເຮືອນຫຼັງດຽວກັນ. ແມ່ນ. ໂອ້ ສະແດງວ່າເປັນການເຕົ້າໂຮມຄວາມສາມັກຄີເນາະ. ນີ້ພີ່ນ້ອງ ຊິປະມານນີ້ພີ່ນ້ອງ ທີ່ວ່າບ່າວຕຸກໄດ້ມີໂອກາດມາສອບຖາມເນາະ ສອບຖາມຊາວບ້ານຊົນເຜົ່າປະໂກະເນາະ ກໍຄືທາງບ້ານລະໄລເນາະ ການໃຊ້ຊີວິດຂອງເຂົາເຈົ້າຍັງຢູ່ລວມກັນ ຫຼືວ່າຢູ່ຮ່ວມກັນ ກໍຄືມີຄອບຄົວພໍ່ ແມ່ ລູກເນາະ ຖືວ່າຢູ່ລວມຕົວກັນໝົດເລີຍ ແຕ່ເຂົາເຈົ້າຈະເຮັດວຽກໃຜເຮັດວຽກມັນເນາະ ມັນຈະບໍ່ຄືກັນເນາະ. ນີ້ ອັນນີ້ຄືບັນຍາກາດໝູ່ບ້ານເພິ່ນເນາະ ໃນຊົນນະບົດ. ໂອ້ ຄັກອີ່ຫຼີເນາະ ໝູ່ບ້ານນີ້. ນີ້ ອັນນີ້ເປັນເຮືອນດັ້ງເດີມ ແຕ່ວ່ານີ້ກໍເລີ່ມປ່ຽນແປງໄປເນາະ ກໍຈະຫັນປ່ຽນຈາກແຕ່ກ່ອນມຸງຫຍ້າ ກໍຈະເປັນກະເບື້ອງເນາະ ແລ້ວກໍຝາໄມ້ເຮຍຄືເກົ່າ ແຕ່ວ່າເພິ່ນຈະຕອກເຫຼັກຕະປູເອົາ ດຽວນີ້ເນາະ ມີເຫຼັກຕະປູເຂົ້າມາ ແລ້ວກໍຫັນປ່ຽນເຂົ້າມານີ້ກໍມີເຮືອນຫຼັງໃຫຍ່ ທີ່ວ່າເຂົາເຈົ້າໃຊ້ຊີເມັນເນາະ ຊີເມັນຊີມັງເຂົ້າມາ ແຕ່ກໍຍັງມີອະນຸລັກຮັກສາເຮືອນແບບດັ້ງເດີມຄືຈັ່ງຊີ້ຢູ່ ກໍຈະເປັນເຮືອນຫຼັງຍາວໆນີ້ເນາະພີ່ນ້ອງ ຫຼາຍໆຫຼັງຕິດໆກັນເຂົ້າມາຄືຈັ່ງຊີ້ ນີ້ ມີຫຼາຍໆຫຼັງເລີຍ ເພິ່ນປຸກກັນຕິດໆ ແລ້ວກະແອ້ມຝາໄມ້ນີ້ເນາະ ແຕ່ຫຼາຍຟ້າຫຼາຍປີໄປ ເຂົາເຈົ້າກໍ ແຕ່ລະຄອບຄົວເຂົາເຈົ້າກໍຈະຖອນໄມ້ເຮືອນເນາະ ປີນີ້ຊື້ເສົາເນາະ ປີໜ້າກໍຊິຊື້ໄມ້ ແຕ່ລະຢ່າງ ແຕ່ລະຢ່າງ ຄືໄມ້ເສັ້ນໄມ້ຫຍັງເນາະ ທາງດ້ານພຸ້ນ ນີ້ໜ້າຈະມີຢູ່ສາມຄອບຄົວ ໜຶ່ງ ສອງ ສາມ ເພາະວ່າມັນມີຢູ່ສາມກອງເດ້ ເຂົາເຈົ້າກໍເລີ່ມຈະຂະຫຍາຍໃນຕໍ່ໜ້າ ຫຼືວ່າໃນອະນາຄົດເນາະ. ນັບເບິ່ງເລີຍວ່າມີສາມປ່ອງ ສະແດງວ່າມີສາມຄອບຄົວ. ອັນນີ້ປ່ອງໜຶ່ງ ເປັນຫ້ອງນອນປ່ອງໜຶ່ງ ນີ້ ໂຕນີ້ເປັນຫ້ອງນອນປ່ອງທີສອງ ອັນນີ້ປ່ອງທີສາມ ໂຕນັ້ນໜ້າຈະເປັນເຮືອນໄຟເນາະ ທັງສອງບ່ອນໜ້າຈະເປັນເຮືອນໄຟ. ນີ້ ໂຕນີ້ເຂົາເຈົ້າບໍ່ຢູ່ ໂຕນີ້ຄືກັນ ໜ້າຈະສອງຄອບຄົວ ມີໜຶ່ງເນາະ ມີສອງ ໂຕພຸ້ນເນາະ ໂຕກາງນີ້ໜ້າຈະເປັນບ່ອນຮັບແຂກ ບ່ອນຮັບແຂກຮັບຄົນເດ້. ອັນນີ້ຄືວິຖີຊີວິດຂອງຊົນເຜົ່າໃນຊົນນະບົດ ເນາະ ກໍຊິປະມານນີ້. ເບິ່ງນ້ອງທາງນັ້ນກຳລັງຕາກເຂົ້າບໍ່? ຕາກເຂົ້າບໍ່? ໂອ້ ອີຫຼອຍຕາກເຂົ້າເນາະ. ຍັງສີຢູ່ບໍ່ ຫຼືວ່າຕຳເອົານາງ? ສີແລ້ວ. ໂອ້ ຕາກເຂົ້າແລ້ວກໍໄປສີເນາະ. ອັນນີ້ເຂົ້າຫຍັງນີ້? ເຂົ້ານາບໍ່ນາງ? ເຂົ້ານາ. ໂອ້ ເຮັດນາບໍ່ແຖວນີ້? ໂອ້ ເຈົ້າດຳນາເປັນບໍ່? ເປັນ. ເປັນເນາະ. ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ໄປແລ້ວນີ້. ນ້ອງສາວເພິ່ນມາຕາກເຂົ້ານີ້ເນາະ. ອີນາງເພິ່ນມາຕາກເຂົ້າ ຕາກເຂົ້າແລ້ວເພິ່ນກໍຈະເອົາໄປສີໄດ້ນີ້ເນາະ. ເອົາມາໃສ່ຕົວນີ້ແລ້ວເນາະ ໄປຕັກຢູ່ເລົ້າເນາະ. ນີ້ຕັກຢູ່ເລົ້າໃສ່ ອັນນີ້ພາສາເຈົ້າເອີ້ນວ່າອາແຕະບໍ່? ອາແຕະເນາະ ພີ່ນ້ອງເນາະ. ຕົວນີ້ເອີ້ນວ່າອາແຕະ. ນີ້ ແລ້ວກໍຕັກໃສ່ນີ້ ແລ້ວກໍເອົາມາຕາກ ພີ່ນ້ອງເນາະ. ເອົາມາຕາກໃຫ້ມັນແຫ້ງໆ ຫຼັງຈາກນັ້ນຈຶ່ງເອົາໄປສີເຂົ້າເນາະ. ອັນນີ້ຄືວິຖີຊີວິດເພິ່ນເນາະ. ເດ້ ເບິ່ງເຮືອນຊານເພິ່ນນີ້ກໍສະອາດສະອ້າງເດ້ ພີ່ນ້ອງເອີຍເນາະ. ເຂົາເຈົ້າຈະເອົາຂີ້ຫີນມາໃສ່ ເພື່ອເວລາເຮົາຖອກນ້ຳຖອກຫຍັງແລ້ວມັນຈັ່ງຈະບໍ່ເປິບໍ່ເປື້ອນເນາະ. ອັນນີ້ບໍ່ເຮືອນເຈົ້າ? ໄປກັນເດີ ຂອບໃຈເດີ. ໂອ້ເນາະ ຢານີ້ເນາະ ຕາກ ຄືຊິແມ່ນເປັນຢາສູບຕົວນີ້ເນາະ. ຢາສູບ ຕາກໄວ້ສູບເວລາໄປເຮັດວຽກເຮັດງານ. ຕົວນີ້ເປັນຮ້ານຄ້າພີ່ນ້ອງ ເປັນຮ້ານຄ້າຊຸມຊົນ. ບ້ານເພິ່ນກໍຈະຕິດໆ ຍາວໆ ຍາວໆ ເຂົ້າໄປທາງນີ້ ມີທາງຊອຍເຂົ້າໄປເນາະ. ອຸປະກອນນຳໃຊ້ ຫຼືວ່າພາຫະນະນຳໃຊ້ຂອງເພິ່ນກໍຈະເປັນລົດຈັກ ແລ້ວກະລົດໄຖພີ່ນ້ອງເນາະ. ມີລົດຈັກ ມີລົດໄຖ. ນີ້ເຂົ້າໄປທາງດ້ານໃນ ຈະເປັນທາງຊອກທາງຊອຍເຂົ້າໄປເດ້. ນີ້ລົງໄປພຸ້ນຈະເປັນສວນເນາະ ເປັນສວນຂອງຊາວບ້ານເພິ່ນ ແລ້ວກໍມີລະບົບນ້ຳພ້ອມ. ນີ້ເຂົາເຈົ້າຈະຕາກເຂົ້າໃສ່ຢູ່ແຖວນີ້ເນາະ. ນີ້ເປັນເຮືອນຫຼັງງາມໆ ນີ້ເນາະ. ໂອ້ ຕາກເຂົ້າເນາະ ກຽມສີເຂົ້າແລ້ວເນາະ. ແດດອອກ ແດດອອກລະສີເຂົ້າ. ແຖວນີ້ເຮັດນາເນາະ ພີ່ນ້ອງ. ໂອ້ ເຂົ້າເພິ່ນເມັດບາກງາມໆ ຢ່າງນີ້ເນາະ. ເດ້ ເຝົ້າໄກ່ພ້ອມຢູ່ເຮືອນ. ສ່ວນຫຼາຍນີ້ການນຳໃຊ້ເຂດນີ້ຈະໃຊ້ລົດຫວຽດພີ່ນ້ອງເນາະ ເພາະວ່າຕິດຫວຽດນາມ. ເຂົາເຈົ້າຈະໄປຊື້ລົດຢູ່ຫວຽດນາມນີ້ເນາະ ມາໃຊ້ນີ້. ມັນຈະເປັນລົດຫວຽດໝົດ ແລ້ວກໍລົດໄຖ. ລົດໄຖນີ້ອາໄສໄປໄຮ່ໄປສວນໂຕນີ້ເນາະ ໄປເຮັດມັນກະຂົນມາເລີຍເນາະ. ໂອ້ ຄັກເນາະ ສອງສາມຫຼັງຕິດໆ ກັນເລີຍ. ອັນນີ້ກໍຫຼັງໜຶ່ງບໍ່? ຄອບຄົວໜຶ່ງບໍ່? ອັນນີ້ກໍ ອັນນີ້ເດ້? ອັນນີ້ກໍໜຶ່ງອີກ. ໂອ້ ນີ້ພີ່ນ້ອງ ຂໍອະນຸຍາດເບິ່ງແດ່ເດີ. ໂອ້ຍ ສະບາຍດີ. ໂອ້ ກຳລັງເຮັດອີ່ຫຍັງນີ້? ເບິ່ງໂທລະສັບ. ນອນເວັນເນາະ ບໍ່ໄດ້ໄປວຽກບໍ່? ຮະ? ບໍ່ໄດ້ໄປວຽກບໍ່? ບໍ່. ໂອ້ ບໍ່ໄດ້ໄປເນາະ. ໂອ້ ນອນພຸ້ນພີ່ນ້ອງເອີຍ. ນອນເບິ່ງໂທລະສັບ. ນີ້ ອັນນີ້ຄືເຮືອນຊານເຂົາເຈົ້າ. ຂຶ້ນມານີ້ເຮົາຈະພົບກັບຕາໄຟເລີຍພີ່ນ້ອງເນາະ ເປັນຕາໄຟເຕົາໜຶ້ງອີກຕ່າງຫາກເນາະ. ອັນນີ້ກໍຄືເຮືອນຊານຂອງເຂົາເຈົ້າເນາະພີ່ນ້ອງເນາະ ເປັນແບບວິຖີແບບດັ້ງເດີມບູຮານເນາະ ແລ້ວກະສະອາດສະອ້ານດີເນາະ. ໃຕ້ຖົນບ້ານແມ່ນຫຍັງຕ່າງໆ ກໍຈະມີຟືນທີ່ເຂົາເຈົ້າກະກຽມໄວ້ໃນລະດູຝົນ. ຊ່ວງລະດູຝົນນີ້ ເວລາຝົນຕົກມາກໍຈະໄປຫາຟືນຫາຫຼົວບໍ່ໄດ້ ຫຼືວ່າຟືນປຽກກໍຈະດັງໄຟໜຶ້ງເຂົ້າ ເຮັດຢູ່ເຮັດກິນບໍ່ໄດ້. ເຂົາເຈົ້າກໍຈະຫາມາອັດໄວ້ ອັດໄວ້ ຫຼືວ່າກຽມສະບຽງໃຫ້ມັນພ້ອມໃນຊ່ວງໜ້າຝົນເນາະ. ແລ້ວກະຖົນບ້ານກໍຈະສະອາດສະອ້າງເນາະ ຈະບໍ່ຄ່ອຍເຫັນຮອດເສດຂີ້ເຫຍື້ອອີ່ຫຍັງຕ່າງໆເລີຍເນາະ. ແລ້ວກໍເຈົ້າຢູ່ແບບລວມໂຕກັນຄືຈັ່ງຊີ້ເລີຍໄດ໋. ໂອ້ ຄັກເນາະ ຄັນໄດທັງສອງທາງແລ້ວເນາະ ບ່ອນຂຶ້ນເນາະ. ຂຶ້ນທາງນີ້ກໍໄດ້ ຂຶ້ນທາງນັ້ນກໍໄດ້. ນີ້ພີ່ນ້ອງ ຫຼາຍຟ້າຫຼາຍປີເນາະ ມີລົດໄຖໃຊ້ ມີລົດຈັກຂີ່ ມີໂຮງສີພ້ອມບັດນີ້ເນາະ. ຈາກແຕ່ກ່ອນທີ່ວ່າເຮົາໄດ້ຕຳເຂົ້າ ກໍຈະບໍ່ໄດ້ຕຳແລ້ວບັດນີ້. ເຮົາມາເບິ່ງເຮືອນຫຼັງນີ້ພີ່ນ້ອງ. ໂອ້ ນີ້ ຫຼັງນີ້ກໍຊິປະມານນີ້ພີ່ນ້ອງ. ອັນນີ້ທາງດ້ານໃນນີ້ມັນບໍ່ແມ່ນມີແຕ່ເຮືອນນະພີ່ນ້ອງ ຈະມີຕິບເຂົ້າທີ່ເຂົາເຈົ້າສານເນາະ ເພື່ອຈະໄປຂາຍເນາະ ຊື້ເກືອ ໝາກເຜັດ ແປ້ງນົວ. ລວມເຖິງນີ້ມີເຂົ້າຂອງເຄື່ອງໃຊ້ທີ່ເຂົາເຈົ້າສານເອົາໄວ້ຢູ່ທາງດ້ານເທິງເນາະ. ເວລາເຂົາເຈົ້າດັງໄຟເປັນຫຍັງຕ່າງໆຂຶ້ນໄປ ແລ້ວມັນຈະຮ້າວ ແລ້ວມັນຈະເຮັດໃຫ້ອຸປະກອນຂອງເຂົາເຈົ້າໃນການໄປເຮັດວຽກເຮັດງານນັ້ນນີ້ມອດບໍ່ກິນເນາະ. ເຂົາເຈົ້າຈະມີເຄື່ອງຊົມໃຊ້ເຕັມຢູ່ທາງດ້ານເທິງເລີຍ ນີ້ ຈະເຕັມຢູ່ທາງດ້ານເທິງພຸ້ນພີ່ນ້ອງເນາະ. ຈະເປັນສອງຫຼັງ ສອງຄອບຄົວ ໜຶ່ງ ສອງເນາະ ສອງຄອບຄົວຢູ່ໃນນີ້ ຖືວ່າສະອາດສະອ້າງດີພີ່ນ້ອງເອີຍ. ອັນນີ້ ຊີວິດຂອງຊາວບ້ານເພິ່ນທີ່ມີຄວາມປ່ຽນແປງໄປຈາກເກົ່າຈາກເດີມຫຼາຍເນາະ. ມາເຫັນອັນໜຶ່ງພີ່ນ້ອງ ຈັກແມ່ນສັງອັນນີ້. ໂອ້ ຕົ້ນອີສັງອັນນີ້ ເຄືອຫຍັງອັນນີ້? ໂອ້ ອັນນີ້ຄືຊິແມ່ນເຄື່ອງປ່າຂອງດົງພີ່ນ້ອງເນາະ. ທ່ານຜູ້ຊົມຮູ້ບອກມາແດ່ເນາະ. ອັນນີ້ຄືເຂົາເຈົ້າຄືຊິຫາມາແຕ່ພູໂຕນີ້ນະ. ນີ້ຫາມາແຕ່ພູເລີຍ ແຕ່ພູແຕ່ຜາພຸ້ນແຫຼະ. ນີ້ຄືຊິແມ່ນພໍ່ຄ້າຫວຽດນາມເປັນຄົນສັ່ງ ແລ້ວກໍໄປຫາມາເພື່ອຈະໄປຂາຍເນາະ. ໜ້າຈະຂາຍເປັນກິໂລ ເຮົາບໍ່ຮູ້ວ່າກິໂລເທົ່າໃດ ແລ້ວກໍບໍ່ຮູ້ອີກວ່າມັນແມ່ນອີ່ຫຍັງ ຫຼືວ່າມັນຄືອີ່ຫຍັງ. ຖ້າ FC ຮູ້ກໍສາມາດຄອມເມັນເຂົ້າມາໄດ້ພີ່ນ້ອງເນາະ. ນີ້ປະມານນີ້ ນີ້ແຫຼະ ເຂົາເຈົ້າຈະຫາເຄື່ອງປ່າຂອງດົງຂາຍຕາມລະດູການເນາະ ເພື່ອເອົາມາໃຊ້ຊື້ເກືອ ເຮັດແປ້ງນົວໃນຄອບຄົວເລີຍພີ່ນ້ອງ. ເຂົ້າໄປນີ້ກໍຈະເປັນເຮືອນອີກຫຼັງໜຶ່ງເນາະ. ເຂົາເຈົ້າປຸກແບບດິນນີ້ບໍ່ມີທີ່ເປົ່າວ່າງເລີຍ ມີແຕ່ທາງຄົນຍ່າງ ແລ້ວກໍທາງລົດຈັກຈອດຊື່ໆເນາະ. ນີ້ມາແລ້ວ ຮອດພີ້ແລ້ວ ມາຮອດພີ້ແລ້ວເນາະ. ເບິດບໍ່ ຂາຍກະແລັມນະ? ເບິດແລ້ວ ໝົດແລ້ວເນາະ ກະແລັມເນາະ. ເບິດແລ້ວ. ໄປພີ່ນ້ອງ ອອກມາທາງດ້ານພີ້ບາດ. ໂອ້ ມາທາງດ້ານນີ້ເຮືອນເພິ່ນຫຼັງໃຫຍ່ເນາະ. ໂຫ ເພິ່ນເອົາເສົາຊີເມັນແລ້ວໄດ໋ພີ່ນ້ອງເອີຍເນາະ ກໍຄືການຖອກເສົາເອງເລີຍເນາະ. ເຮັດຕີແບບຖອກເສົາເອງ. ສ່ວນຫຼາຍນີ້ເຂົາເຈົ້າຈະບໍ່ມີເງິນຈ້າງ ສ່ວນຫຼາຍນີ້ເຂົາເຈົ້າຈະຫາເງິນມາໄດ້ ແລ້ວກະເຮັດແບບ ແກະແບບ ຖອກແບບເອງ ແລ້ວກະກໍ່ເອງ ເຮັດເອງເລີຍເນາະ. ເຂົາເຈົ້າເກັ່ງ ເຂົາເຈົ້າມີຄວາມດຸຄວາມໝັ່ນ ແລ້ວກະເບິ່ງໝູ່ເຮັດເຮືອນເຮັດຊານແບບໃດ ເຂົາເຈົ້າກໍຈະເຮັດຕາມເນາະ. ອັນນີ້ຄືວິຖີຊີວິດຂອງຊົນເຜົ່າທາງນີ້ ກໍຄືຊົນເຜົ່າປາໂກະນີ້. ແຕ່ວ່າສ່ວນຫຼາຍນີ້ເຂົາເຈົ້າຍັງເຕົ້າໂຮມຄວາມສາມັກຄີເນາະ ຍັງຢູ່ນຳກັນ ເຖິງວ່າຈະຢູ່ເຮືອນຫຼັງນ້ອຍຫຼັງໃຫຍ່ຫຼັງແບບໃດ ເຂົາເຈົ້າກໍຈະປຸກຍາວໆ ແລ້ວກໍຢູ່ລວມກັນພີ່ນ້ອງ. ເດ້ ຄືຫຼັງນີ້ຄືກັນ ນີ້ເຂົາເຈົ້າຈະຖອກເສົາເທເສົາ ເຮັດຕີນເສົາເອງເນາະ ເຮັດຕີນເສົາເອງ ແລ້ວກໍຈະເລີ່ມປຸກເຮືອນນີ້ເນາະ. ອັນນີ້ຄືເຮືອນຊານຂອງເພິ່ນ ແຕ່ເປັນເຮືອນມຸງກະເບື້ອງເນາະ ມຸງຝາກະແຕະປະມານນີ້. ຫຼັງນີ້ຄືກັນພີ່ນ້ອງ ນີ້ ແຕ່ຫຼັງນີ້ຈະເປັນແປ້ນເນາະ ແປ້ນ ແລ້ວກໍມຸງອາລູຊິງ ຫຼືວ່າສັງກະສີ ແຕ່ເປັນຫ້ອງເຮືອນຍາວໆ ປຸກອອກກວ້າງໆ ໄດ້ທາງນີ້ເລີຍ. ຢູ່ກັນຫຼາຍຄົນ ແລ້ວກໍຫຼາຍຄອບຄົວເນາະ ອາໄສຢູ່ລວມກັນເລີຍນະ ຄັນຊິວ່າກະ ເພິ່ນຈະຢູ່ລວມກັນ ແຕ່ລະຄອບຄົວ ແຕ່ລະຄອບຄົວ. ເວລາແດດອອກຄືຈັ່ງຊີ້ ເຂົາເຈົ້າກໍຈະເອົາເຂົ້າອອກມາຕາກ. ໂຕນີ້ຊິເປັນຄອບຄົວໜຶ່ງ ເປັນຫ້ອງໜຶ່ງ ໂຕນີ້ເປັນຫ້ອງໜຶ່ງ ໂຕນີ້ກໍເປັນຫ້ອງໜຶ່ງ ໂຕນັ້ນກໍໜ້າຈະເປັນຫ້ອງໜຶ່ງ. ແມ່ນຢູ່ລວມກັນຫຼາຍຄົນເນາະ ອີງຕາມທ່າແຮງຂອງແຕ່ລະຄອບຄົວ ເຂົາເຈົ້າກໍຈະຫາເງິນຊື້ໄມ້ທ່ອນເພື່ອຈະກຽມອອກເຮືອນເນາະ. ແຕ່ວ່າຫ້ອງຄົວບ່ອນແຕ່ງຢູ່ຄົວກິນນີ້ຈະມີອີກຕ່າງຫາກບ່ອນໜຶ່ງ. ນີ້ກໍຄືບ່ອນນີ້ ນີ້ ນີ້ເນາະ ເຮືອນກໍຈະຍາວໆ ເຂົ້າໄປທາງພຸ້ນເລີຍພີ່ນ້ອງເອີຍ. ບ້ານຊວນ ມາແຕ່ວຽກແລ້ວເນາະ ມາແຕ່ວຽກແຕ່ງານແລ້ວພີ່ນ້ອງ. ເຮືອນເພິ່ນຈະປຸກເຂົ້າໄປຍາວໆ ລົງໄປພຸ້ນເລີຍພີ່ນ້ອງເອີຍ. ຍ່າງໄປຕາມນັ້ນ ນີ້ເລີຍພີ່ນ້ອງເນາະ. ອັນນີ້ເປັນເຮືອນຄົວເນາະ ໂຕນີ້ຊິເປັນເຮືອນ ໂອ້ ເຮືອນນອນໂຕນີ້ເນາະ. ໂຕນັ້ນເຮືອນຄົວ ໂຕນີ້ເຮືອນນອນ. ໂອ້ ມາແຕ່ຕັກນ້ຳເນາະ. ມາແຕ່ຕັກນ້ຳພີ່ນ້ອງເນາະ. ນີ້ລົດທີ່ເພິ່ນໃຊ້ກໍຈະເປັນລົດຫວຽດເນາະ ເອົາມາແຕ່ຫວຽດ ເພາະວ່າເພິ່ນໃກ້ຫວຽດເດ້. ນີ້ບັນຍາກາດແດດອອກພີ່ນ້ອງເນາະ ບັນຍາກາດແດດກຳລັງອອກເລີຍຍາມນີ້ເນາະ. ເພິ່ນກໍຈະເອົາເຂົ້າມາຕາກ ນີ້ ມາຕາກເພື່ອຈະສີໄວ້ຢູ່ໄວ້ກິນເນາະ. ອັນນີ້ຊິແມ່ນເຂົາເອີ້ນວ່າເປັນເປືອກໄມ້ທີ່ເພິ່ນສາມາດເອົາມາຂາຍເນາະ ເອົາມາຂາຍ ຄືຊິແມ່ນປູກເອົາ. ນີ້ ບາງທີກໍອາດຈະເປັນພວກເປືອກຢາງໂບງ ເພາະວ່າເຫັນຢາງໂບງນີ້ເຕັມເນາະ ຢູ່ໃຕ້ຖົນບ້ານຂອງເພິ່ນ ເພິ່ນຈະເອົາມາເຮັດຟືນນີ້ເດ້. ໂຕນີ້ກໍເປັນເຮືອນທີ່ເຂົາເຈົ້າເລີ່ມປຸກໃໝ່ເນາະ ເຮັດໃໝ່ ເປັນເຮືອນດັ້ງເດີມບູຮານ ແຕ່ວ່າເຮັດດ້ວຍໄມ້ ເຂົາເອີ້ນວ່າໄມ້ຈິງ ໄມ້ກົມ ໄມ້ຫຍັງຕ່າງໆນີ້. ນີ້ແຫຼະ ລິເລີ່ມແລກຈາກການເຮັດເຮືອນ ເຂົາເຈົ້າກໍຈະເອົາໄມ້ໂຕນີ້ແຫຼະເນາະ ມາຖາກເອົາເປືອກມັນອອກໝົດເດ້ເນາະ ຖາກເປືອກອອກໝົດ ແລ້ວກໍຈະເຮັດເປັນຄັນຫ້ອງນີ້ ຈະມີຂັ້ນຫ້ອງ ຫ້ອງທາງນັ້ນ ແລ້ວກໍຫ້ອງທາງນີ້ເນາະ. ອັນນີ້ຄືວິທີການເຮັດເຮືອນ ແລ້ວກໍມຸງດ້ວຍກະເບື້ອງ. ຕົວນີ້ຈະເປັນເຮືອນມຸງດ້ວຍກະເບື້ອງ ແລະ ສິ່ງທີ່ເຮັດນີ້ກໍຈະບໍ່ມີລະ ເປັນປະເພດຫວາຍເນາະ ແນວມັດແນວຫຍັງ ເຂົາເຈົ້າຈະໃຊ້ເປັນເຫຼັກຕະປູນີ້ ຈະເປັນເຫຼັກຕະປູໝົດ ແຕ່ວ່າເປັນໄມ້ ເຂົາເອີ້ນວ່າບໍ່ແມ່ນໄມ້ແກ່ນ ໄມ້ແທ້ ອາດຈະກຸ້ມຢູ່ປະມານ 5 ຫາ 10 ປີເນາະ. ນີ້ ອັນນີ້ແມ່ນກຳລັງລິເລີ່ມ ແຕ່ວ່າມຸງແລ້ວ ແຕ່ວ່າຍັງບໍ່ທັນໄດ້ແອ້ມເທື່ອ ກໍຊິປະມານນີ້. ແຕ່ວ່າເຮືອນທີ່ເຮັດແລ້ວກໍຊິປະມານນີ້ພີ່ນ້ອງ ກໍຈະເປັນຝາໄມ້ເຮ້ຍ ຝາໄມ້ໄລ່ຄືຈັ່ງຊີ້ເນາະ. ເຮົາອີງຕາມວ່າເຮົາມັກງາມ ມັກຂີ້ລ້າຍ ມັກແບບໃດ ເຮົາກໍເຮັດເອົາ. ພຸ້ນ ຫຼັງພຸ້ນກຳລັງແອ້ມເຮືອນເນາະພີ່ນ້ອງເນາະ ແຕ່ວ່າມີສຽງເພງ ສຽງເພງບໍ່ຕຸກ ອາດຈະບໍ່ໄດ້ເຂົ້າໄປນີ້. ສ່ວນຫຼາຍເຂົາເຈົ້າເປັນຊ່າງເອງເນາະ ຊ່າງເອງເຮັດເອງເລີຍ. ໂອ້ ອັນນີ້ຄືຊິແມ່ນມາແຕ່ໄຮ່ແຕ່ສວນ ແລ້ວກໍເລີຍຫາເອົາໄປປິດໝາກເຜັດເນາະພີ່ນ້ອງ. ເອົາໝາກເຜັດມາພ້ອມນີ້ ເອົາໝາກເຜັດມາແລ້ວກໍມາຕາກ ຕາກນີ້ເພື່ອການນຳໃຊ້ໄວ້ກິນດົນ. ຖ້າສົມມຸດເຮົາບໍ່ຕາກ ມັນຈະເນົ່າເນາະ. ໝາກເຜັດນີ້ເປັນໝາກເຜັດປອດສານພິດ ປອດສານເຄມີ ທີ່ເຂົາເຈົ້າບໍ່ໄດ້ໃສ່ສານເຄມີຫຍັງໝົດເນາະ ແມ່ນເຂົາເຈົ້າຈະປູກຕາມທຳມະຊາດເລີຍພີ່ນ້ອງເອີຍ. ບ້ານນີ້ມີລະບົບນ້ຳນີ້ເຂົ້າມາລຽບຮ້ອຍແລ້ວນີ້ເນາະ ແຕ່ຈະປຽກມັນສະມັນ ເພາະວ່າມັນແຕກເນາະ. ນີ້ບລັອກແມ່ນຫຍັງເຂົາເຈົ້າກໍຈະຕີເອງ. ອັນນີ້ແບບເຮືອນແບບຊານຂອງເຂົາເຈົ້າກໍຊິປະມານນີ້ພີ່ນ້ອງ ເປັນໝູ່ບ້ານຢູ່ກັນຈຸ້ມໆອ້ອມໆຄືຈັ່ງຊີ້ເນາະ ຢູ່ອ້ອມແລ້ວກໍຈະຈົ່ງດິນໄວ້ຢູ່ເຄິ່ງກາງ ເພາະວ່າເປັນບ່ອນທີ່ວ່າໄວ້ເຮັດງານ ຈາລີດຮີດຄອງປະເພນີຕ່າງໆເນາະ ໂດຍສະເພາະແມ່ນການ ຖ້າເປັນສັບທາງພາສາຕາໂອ້ຍ ເຂົາເອີ້ນວ່າງານລະປືບບໍ່ ຈັ່ງຊີ້ເນາະ. ງານ ສ່ວນຫຼາຍນີ້ຈະເປັນງານລະປືບ ເຂົາເຈົ້າຈະເອົາສັດສາວາສິ່ງນີ້ມາຜູກຢູ່ນີ້ເນາະ ມີເປັນຫຼັກເປັນຫຼັກນີ້ ຫຼັກທີ່ເຂົາເຈົ້າຜູກນີ້ແມ່ນຫ້າມຖອດເນາະ. ປະເພນີຂອງເຂົາເຈົ້າບໍ່ແມ່ນເຮົາຈະມາຖອດຫຼິ້ນໄດ້ ເຮົາຈະມາຖອດບໍ່ໄດ້ ເຮົາຈະປ່ອຍໃຫ້ມັນເດືອດອກ ຫຼືວ່າມັນໂດກເອງ ຫຼົ່ນໄປເລີຍ. ນີ້ໂຕທີ່ເຮົາເຫັນຫຼັກໃໝ່ໆນີ້ ກໍຄືບາງທີເຂົາເຈົ້າເອົາຜົວເອົາເມຍ ຫຼືວ່າແກ້ຮີດແກ້ຄອງອີ່ຫຍັງຕ່າງໆ ເຂົາເຈົ້າກໍຈະມາເຮັດຢູ່ນີ້ເນາະ. ຖ້າໃຜມີຮີດມີຄອງອີ່ຫຍັງຕ່າງໆ ກໍເຮົາກໍຈະມາຜູກສັດຢູ່ນີ້ ມາຈ້ຳຢູ່ນີ້ ມາບອກຢູ່ນີ້ ມາຂອບຢູ່ນີ້ເນາະ ມາແກ້ຢູ່ບ້ານເຂົາເຈົ້າ ກໍຄືບ້ານເກົ່າຂອງເຂົາເຈົ້ານີ້. ໃຜທີ່ວ່າເອົາຜົວເອົາເມຍອີ່ຫຍັງຕ່າງໆ ກໍຕ້ອງໄດ້ກັບມາແກ້ຮີດເຮັດຮີດຢູ່ໃນບ້ານຂອງເຂົາເຈົ້າເອງ. ເຂົາເຈົ້າຈຶ່ງໄດ້ຈົ່ງເຄິ່ງກາງ ຫຼືວ່າເປັນເດີ່ນກວ້າງໆນີ້ໄວ້ ເພື່ອມີງານຮີດຄອງປະເພນີຂອງໝູ່ບ້ານ ເຂົາເຈົ້າຈຶ່ງມີຈົ່ງໂຕນີ້ໄວ້ເນາະ. ແລ້ວກໍໝູ່ບ້ານແຫ່ງນີ້ເນາະ ເປັນໝູ່ບ້ານທີ່ມີວິວທິວທັດທຳມະຊາດທີ່ສວຍງາມ ຕິດກັບສາຍພູທີ່ສູງຊັນນະ ແລ້ວກໍສະຫຼັບຊັບຊ້ອນ ທ່ານຜູ້ຊົມເນາະ. ເປັນສາຍພູດິນທີ່ມີປ່າເຂົາລຳເນົາໄພທີ່ສວຍງາມ ແລ້ວກໍມີໝູ່ບ້ານແບບບູຮານດັ້ງເດີມ ດັ່ງທີ່ທ່ານຜູ້ຊົມໄດ້ເຫັນນຳກັນນີ້ພີ່ນ້ອງ. ເປັນໝູ່ບ້ານນ້ອຍໆເນາະ ແຕ່ບ່າວຕຸກກໍບໍ່ໄດ້ສອບຖາມເພິ່ນວ່າທັງໝົດນີ້ມີຈັກຫຼັງຄາເຮືອນຢູ່ໃນເຂດນີ້ເນາະ. ເປັນບ້ານໄມ້ແດ່ ບ້ານຝາກະແຕະແດ່ ເປັນບ້ານດັ້ງເດີມແທ້ໆເລີຍທ່ານຜູ້ຊົມ ທີ່ບ່າວຕຸກມີໂອກາດເດີນທາງມາ. ເອົ້າ ໂອເຄທ່ານຜູ້ຊົມເນາະ ອັນນີ້ຄືໝູ່ບ້ານລະໄລອາກົງ ເຊິ່ງວ່າເປັນໝູ່ບ້ານທີ່ຕິດກັບຕະເຂັບຊາຍແດນລາວຫວຽດນາມ ແຕ່ວ່າໝູ່ບ້ານແຫ່ງນີ້ຈະຢູ່ໃນລະໄລ ຈະມີສອງລະໄລ ກໍຈະມີລະໄລນອກນຳ ຕິດກັບທາງຢາງເນາະ. ໝູ່ບ້ານນີ້ມີໄຟຟ້າ ມີສັນຍານໂທລະສັບ ວິຖີຊີວິດຂອງເຂົາເຈົ້າໃນເຂດນີ້ໜ້າຈະເຮັດນານຳພີ່ນ້ອງເນາະ ເຮັດນາ ແລ້ວກໍເຮັດສວນກາເຟ ສວນມັນຕົ້ນ ແລ້ວກໍປູກຢາງໂບງຂາຍ ກາຍເປັນສິນຄ້າ ແລ້ວກໍຫາຂອງປ່າຂາຍຕາມລະດູການພີ່ນ້ອງເນາະ. ວິຖີຊີວິດເຂດນີ້ກໍຖືວ່າຍັງມີຄວາມອຸດົມສົມບູນ. ສິ່ງສຳຄັນກໍຄືເຂດນີ້ເຂົາເຈົ້າດຸ ເຂົາເຈົ້າໝັ່ນພີ່ນ້ອງເອີຍ. ຖ້າບໍ່ດຸບໍ່ໝັ່ນກໍບໍ່ມີເຮືອນບໍ່ມີຊານ ບໍ່ມີວິຖີຊີວິດການເປັນຢູ່ທີ່ດີຂຶ້ນ ຄືຈັ່ງຊີ້ເນາະ. ດັ່ງທີ່ໄດ້ມາເຫັນນຳກັນນີ້ ກໍຖືວ່າໄປແຕ່ລະບ່ອນແຕ່ລະທີ່ກໍຈະມີທິວທັດທຳມະຊາດ ມີວິຖີຊີວິດບ້ານເຮືອນຂອງເຂົາເຈົ້ານີ້ແຕກຕ່າງກັນໄປ. ສຳຄັນຄືໝູ່ບ້ານແຫ່ງນີ້ນີ້ສະອາດສະອ້າງດີ ເທົ່າທີ່ບ່າວຕຸກເດີນທາງມາຫຼາຍໝູ່ບ້ານ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ສະອາດສະອ້າງ ແຕ່ວ່າເຮືອນຊານຂອງເຂົາເຈົ້ານີ້ຈະຕິດໆກັນພີ່ນ້ອງເນາະ ເປັນຄອບຄົວໃຫຍ່ຢູ່ຮ່ວມກັນ ບາງເທື່ອກໍສີ່ຫ້າຄອບຄົວ ສອງຄອບຄົວ ສາມຄອບຄົວທ່ານຜູ້ຊົມ. ເອົາ ອັນນີ້ຄືຄວາມຮູ້ທີ່ບ່າວຕຸກໄດ້ມີໂອກາດເດີນທາງມາສຶກສາຮຽນຮູ້ຈາລີດຮີດຄອງປະເພນີ ວັດທະນະທຳອັນດີງາມ ລວມເຖິງການດຳລົງຊີວິດຂອງຊາວລາວຊົນເຜົ່າປະໂກະ ທາງເມືອງສະໝວຍ ແຂວງສາລະວັນ ມາຝາກມາຕ້ອນທ່ານຜູ້ຊົມ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.